ທັນວາ ພາທົວ ເຢ! ໄປກັນເລີຍ ໄປກັນເລີຍ. ເມສາທັນວາພາທົວ ຈະມາແນະນຳໃຫ້ຮູ້ຈັກກັບອິຊູມິ. ອິຊູມິແມ່ນໂຮງຮຽນສອນເພີ່ມຄະນິດສາດ ເນັ້ນໃສ່ການພັດທະນາສະໝອງເບື້ອງຂວາ ໂດຍໃຊ້ລູກຄິດຍີ່ປຸ່ນເປັນສື່ກາງທາງດ້ານການສອນ. ຫຼັກສູດຂອງພວກເຮົາເປັນຫຼັກສູດຈາກປະເທດຍີ່ປຸ່ນໂດຍກົງ. ພວກເຮົາມີປະສົບການທາງດ້ານການສອນມາຫຼາຍກວ່າ 10 ປີ ແລະ ຖືກຮອງຮັບຈາກສະມາຄົມລູກຄິດແຫ່ງປະເທດຍີ່ປຸ່ນ. ພວກເຮົາຮັກສາມາດຕະຖານດຽວກັບປະເທດຍີ່ປຸ່ນ, ເນັ້ນໃສ່ການສິດສອນທີ່ມີຄຸນນະພາບ, ການຮຽນທີ່ມ່ວນຊື່ນ, ຮຽນງ່າຍ, ເຂົ້າໃຈໄວ. ເດັກນ້ອຍທີ່ບໍ່ມີພື້ນຖານ ຫຼື ບໍ່ມັກການຮຽນຄະນິດສາດເລີຍ ກໍສາມາດຮຽນໄດ້. ເຈັດສິ່ງທີ່ລູກຂອງທ່ານຈະໄດ້ຮັບເມື່ອມາຮຽນນຳເຮົາ. ຄິດໄລ່ເລກໃນໃຈໄວ, ສະໝອງຮັບຮູ້ໄວ, ພັດທະນາຄວາມຈຳ, ຈື່ຈຳແບບບໍ່ລືມ, ພັດທະນາສະມາທິ ແລະ ຄວາມສຸຂຸມ, ກະຕຸ້ນສະໝອງເບື້ອງຂວາ, ຈິນຕະນາການສູງ ແລະ ຊ່ວຍເສີມສ້າງຄວາມຄິດສ້າງສັນ. ກະຕຸ້ນສະໝອງເບື້ອງຊ້າຍ, ການຄິດຢ່າງເປັນລະບົບ, ອ່ານ, ຂຽນ ແລະ ຟັງເຂົ້າໃຈໄວ. ສຳລັບຜູ້ປົກຄອງທ່ານໃດສົນໃຈພາລູກມາຮຽນ, ກໍສາມາດຕິດຕໍ່ຄູຂອງພວກເຮົາລ່ວງໜ້າໄວ້ໄດ້ ເພື່ອຂໍລົງທະບຽນທົດລອງຮຽນ 1 ຊົ່ວໂມງ ໂດຍບໍ່ມີຄ່າໃຊ້ຈ່າຍເລີຍ. ຕິດຕໍ່ມາທີ່ເບີຕາມດ້ານລຸ່ມນີ້ໄດ້ເລີຍ ຫຼື ເຂົ້າມາຢ້ຽມຢາມໂຮງຮຽນຂອງພວກເຮົາໄດ້ທີ່ຕຶກ KNC ຊັ້ນ 3. ແລະ ໂຮງຮຽນຂອງພວກເຮົາຍັງມີຫຼັກສູດເລກທີ່ສອນຕາມກະຊວງສຶກສາ ຕັ້ງແຕ່ ມ.1 ຫາ ມ.7 ແລະ ຫຼັກສູດໂອລິມປິກແມັດ ທີ່ເໝາະກັບນັກຮຽນທີ່ຢາກອັບເກຣດທັກສະທາງດ້ານຄະນິດສາດຂັ້ນສູງ, ພວກເຮົາກໍມີໄວ້ຮອງຮັບ. ແລະ ຍັງບໍ່ໝົດພຽງເທົ່ານີ້, ພວກເຮົາຍັງມີໂປຣໂມຊັນຫຼັກສູດຊັມເມີແມັດມາແນະນຳ. ໜຶ່ງ, ຫຼັກສູດຮຽນຄະນິດສາດດ້ວຍລູກຄິດຍີ່ປຸ່ນ. ສອງ, ຫຼັກສູດຄະນິດສາດຕາມກະຊວງສຶກສາ ຕັ້ງແຕ່ ມ.1 ຫາ ມ.7. ສາມ, ຫຼັກສູດແມັດໂອລິມປິກ ເຊິ່ງພວກເຮົາຈະເປີດສອນໃນວັນທີ 2 ກໍລະກົດ ຫາທີ 23 ສິງຫາ 2024 ນີ້, ເຊິ່ງຈະໃຊ້ໄລຍະເວລາທັງໝົດ 8 ອາທິດ, ຮຽນຕັ້ງແຕ່ວັນອັງຄານຫາວັນສຸກ, ຮັບນັກຮຽນອາຍຸຕັ້ງແຕ່ 5 ປີ ໄປຈົນເຖິງ 18 ປີ. ພິເສດ ສຳລັບຜູ້ປົກຄອງທີ່ລົງທະບຽນໃຫ້ລູກຂອງທ່ານກ່ອນວັນທີ 25 ເດືອນມິຖຸນານີ້, ຮັບສ່ວນຫຼຸດຄ່າລົງທະບຽນສູງເຖິງ 5%. ຮີບຟ້າວມາລົງທະບຽນນຳກັນໄວໆເດີ້ທຸກຄົນ. ຢ່າລືມກົດ Subscribe ໃຫ້ເຮົາແດ່ເດີ້.